ພີ່ນ້ອງ ບ່າວຈັນກໍຈະເກັບນົກແລ້ວກໍຈະກັບແລ້ວເດີນີ້. ຢູ່ນີ້ໜຶ່ງຕົວເດີ ຢູ່ຫັ້ນສອງໂຕພີ່ນ້ອງນີ້ເດີ. ກໍທີ່ວ່າກໍໝານພີ່ນ້ອງເນາະ ກໍຮອບນີ້ນະເຂົ້າເປັນສາມແຕ້ມ ເປັນຕົວຜູ້ໝົດພີ່ນ້ອງ ຄ້າງຂາວໝົດເນາະ. ເອົາ ຂໍຂອບອົກຂອບໃຈພີ່ນ້ອງ. ອັນນີ້ກໍຖ້າວ່າບ່ອນໃດຍັງມີນົກຂຸ້ມ ບ່ອນສະຖານທີ່ແຫ່ງຫົນໃດ ຫຼືວ່າຢູ່ບ່ອນໃດກໍແລ້ວແຕ່ເນາະ ຖ້າມີນົກຂຸ້ມຍັງຕໍ່ເຂົ້າຢູ່ເດີ ນີ້ ຕໍ່ດ້ວຍເຄື່ອງສຽງນີ້ແຫຼະພີ່ນ້ອງ ນີ້ ຕໍ່ດ້ວຍເຄື່ອງສຽງ ກໍຍັງເຂົ້າຢູ່ສາມແຕ້ມເນາະ. ເອົາມາຫົກແຕ້ມ ເອົາມາຫົກຫຼາງ ເຂົ້າສາມ ແລ້ວກໍບໍ່ເຂົ້າສາມເນາະພີ່ນ້ອງນີ້. ເບິ່ງແມ ອັນນີ້ນະມັນຖືກຊ້ອນເລີຍ ບ່າວຈັນໃສ່ຢູ່ຫັ້ນນະ ມັນຊ້ອນກັນ ແລ້ວກໍມັນຖືກຊ້ອນເລີຍ. ເອົາ ຂໍຂອບອົກຂອບໃຈເນາະພີ່ນ້ອງເນາະ ກໍທີ່ເຂົ້າມາຕິດຕາມຮັບຊົມ. ຖ້າວ່າຄລິບນີ້ເປັນປະໂຫຍດກໍຝາກໄລຝາກແຊໃຫ້ບ່າວຈັນແດ່ເນາະ. ບ່າວຈັນກໍຈະກັບເຮືອນກ່ອນເດີບັດນີ້ເດີພີ່ນ້ອງເອີຍ. ກໍຈະເອົານົກນີ້ໄປປົດຢູ່ເຮືອນກ່ອນ ເພາະວ່າບໍ່ໄດ້ເອົາຖົງເອົາຫຍັງມານຳ ມາແຕ່ເຄື່ອງສຽງ ແລ້ວກໍກັບມັນນະ ນີ້ ສິ່ງດັກນົກນີ້ລະເອົາມາຫັ້ນນະ ບໍ່ໄດ້ເອົາມາຫຍັງມາພີ່ນ້ອງເອີຍ. ກໍຄິດວ່າມາລອງເບິ່ງໃຫ້ພີ່ໃຫ້ນ້ອງນະ ມາເປັນແນວທາງໃຫ້ເບິ່ງຫັ້ນລະເນາະ. ຄັນວ່າໝານກໍແນະນຳໃຫ້ໄປດັກໄດ້ເດີພີ່ນ້ອງເດີ ໄປດັກໄດ້. ສະຖານທີ່ກໍເປັນສະຖານທີ່ບ່ອນປ່າໂຄກເນາະ ປ່າໂຄກ ແລ້ວກໍບ່ອນບ່າວຈັນເຄີຍມາດັກນົກຫັ້ນນະ ໃສ່ນ້ອງນົກກັບນົກຫັ້ນນະເນາະພີ່ນ້ອງເນາະ. ກໍຖືວ່າໝານຢູ່ພີ່ນ້ອງ ບາດໜ້າຈຶ່ງຈະມາດັກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຕື່ມອີກ. ສຳລັບຄລິບນີ້ກໍອຳລາພາຈາກໄປກ່ອນພີ່ນ້ອງເນາະ. ຄັບ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ນີ້ບ່າວຈັນຈະພາພີ່ນ້ອງມາຕໍ່ນົກຂຸ້ມເບິ່ງເດີ ຫຼັງຈາກຫ່າງຫາຍກັນໄປດົນ ກົກສາມຊານີ້ເນາະ ນີ້ ຕົ້ນສາມຊານີ້ ຊ່ວງເດືອນ 10 ນະ ບ່າວຈັນມານະ ຊ່ວງເດືອນ 10 ພຸ້ນລະ. ດຽວນີ້ກໍປະມານ 2-3 ເດືອນ ດຽວນີ້ກໍເດືອນ 1 ແລ້ວເນາະ. ອາດຈະມາຕໍ່ເທື່ອໜຶ່ງ ເຂົ້າໂຕໜຶ່ງນີ້ຢູ່ພຸ້ນລະ. ດຽວນີ້ພາພີ່ນ້ອງຈະມາຕໍ່ນົກຂຸ້ມຢູ່ໃນດອນນີ້ແຫຼະພີ່ນ້ອງ. ແຕ່ຫຼາຍຄົນເຂົາກໍວ່າຢູ່ແຖວນີ້ມີນົກຂຸ້ມ ແຕ່ວ່າຊ່ວງອັນນັ້ນ ລະດູການຍາມນີ້ກໍເຂົ້າບໍ່ນະ ຕອນເດືອນ 1 ເດືອນ 1 ປີໃໝ່ກາຍມານີ້ກໍຈະເຂົ້າບໍ່ ຫຼືບໍ່ເຂົ້າ ກໍຢາກໃຫ້ພີ່ນ້ອງມາເບິ່ງມາຊົມນຳກັນເນາະ. ອາວຸດບ່າວຈັນກໍບໍ່ມີຫຍັງຫຼາຍ ມີແຕ່ຊິງນີ້ ຊິງພີ່ນ້ອງນີ້ ເຄື່ອງສຽງລະນີ້ເນາະ ເຄື່ອງສຽງຊິງ ແລ້ວກໍຕໍ່ດ້ວຍໂທລະສັບເອົາພີ່ນ້ອງເນາະ. ບໍ່ມີແມ່ນດອກພີ່ນ້ອງ ເປີດເອົາໃນບລູທູດແລ້ວກໍເທສົ່ງໄປ. ພີ່ນ້ອງ ພາພີ່ນ້ອງຍ່າງເຂົ້າໄປນີ້ ໄປເບິ່ງກ່ອນເນາະ ວ່າຈະຕໍ່ຢູ່ບ່ອນໃດນະ. ໄປ ກ່ອນຕໍ່ຢູ່ພຸ້ນນະພີ່ນ້ອງ ໄປເບິ່ງນຳກັນພີ່ນ້ອງ. ຊິໝານຫຼືບໍ່ໝານກໍເປັນກຳລັງໃຈໃຫ້ກັນເດີພີ່ນ້ອງເດີ ເພາະວ່າມາເປັນແນວທາງໃຫ້ພີ່ນ້ອງໄດ້ເບິ່ງວ່າຊ່ວງນີ້ກໍມັນໝານຫຼືບໍ່ໝານບໍ່ນະ. ກໍຈະປະມານນີ້ແຫຼະພີ່ນ້ອງ ຕໍ່ຢູ່ບ່ອນເປັນແປນນີ້ເດີພີ່ນ້ອງ ບ່ອນເປັນແປນບ່ອນນີ້ນະ. ໄປແຖວນີ້ບ່ອນອື່ນກໍເປັນປ່າຢ່າງຮົກນະ ມັນຕ້ອງໄດ້ທາງລະ. ຈະລອງຕໍ່ນີ້ກໍຕາມຮ່ອງອັນນີ້ເນາະພີ່ນ້ອງ. ເມື່ອກ່ອນກໍມາຕໍ່ບ່ອນນີ້ນະ ພໍດີ ຈັ່ງກໍຈະປັກຊິງລຽບຮ່ອງອັນນີ້ນະ ລຽບຮ່ອງນີ້ໄປ ຮ່ອງນີ້ຮອດບ່ອນເປັນແປນນີ້ເດີ ຈະລອງເບິ່ງ ຊິເຂົ້າຫຼືບໍ່ເຂົ້າກໍບໍ່ເປັນຫຍັງພີ່ນ້ອງເນາະ ກໍມາເປັນແນວທາງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ອາຈານກໍໃສ່ເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຢູ່ນີ້ຫຼັງໜຶ່ງ ຢູ່ພຸ້ນຫຼັງໜຶ່ງ ນີ້ ຢູ່ນີ້ສອງຫຼັງເນາະ. ຊຸດກ່ອນໆ ອັນນະ ບ່າວຈັນມາກໍຢູ່ນີ້ແຫຼະ ຖືກຕົວໜຶ່ງຫັ້ນນະ ແລ້ວກໍຢູ່ນີ້ຫັ້ນຫຼັງໜຶ່ງ ຢູ່ນີ້ຫຼັງໜຶ່ງ ແຕ່ບ່າວຈັນຈະເອົາຫຍ້າມາຕັນທາງມັນກ່ອນເດີ ບໍ່ໃຫ້ມັນທາງເດີນໄປຫຼາຍບ່ອນຫັ້ນນະ ໃຫ້ມັນມາທາງມັນເດີນມາແຕ່ບ່ອນດຽວຫັ້ນເດີ. ພີ່ນ້ອງ ຈັ່ງຈະເປີດເຄື່ອງສຽງໃຫ້ພີ່ນ້ອງເດີ. ແຕ່ຕອນຕໍ່ກໍຊິບໍ່ໄດ້ເຫັນດອກພີ່ນ້ອງ ເພາະວ່າໃຊ້ໂທລະສັບເອົາ ບໍ່ສົ່ງບລູທູດ. ຄັບ ສະບາຍດີພີ່ນ້ອງ. ໄປ ເຄື່ອງສຽງບ່າວຈັນດັບແລ້ວບາດນີ້ນະ. ໂທລະສັບກໍຢູ່ນີ້ລະ ບ່າວຈັນຢືນຢູ່ນີ້ລະ ໂທລະສັບກໍດັບເລີຍ ຈົນວ່າຕໍ່ຈົນສຸດ. ຈະພາພີ່ນ້ອງໄປເບິ່ງເນາະ ໝານຫຼືບໍ່ໝານກັບພີ່ນ້ອງເອີຍ. ຕໍ່ນົກຂຸ້ມຊ່ວງນະ ໜ້າແລ້ງໆແບບນີ້ກໍຈະເຂົ້າບໍ່ນະ. ຄັນບໍ່ໝານກໍຂໍໂທດອະໄພ ຄັນໝານກໍຖືວ່າແນະນຳໃຫ້ພີ່ນ້ອງ ຖ້າວ່າບໍ່ຍັງມີນະກໍໄປຕໍ່ກັນໄດ້ຫັ້ນນະພີ່ນ້ອງ. ໄປ ພາພີ່ນ້ອງໄປເບິ່ງເລີຍ. ໄປ ຍ່າງໄປ ຕົງນີ້ລະ. ມັນເປັນປ່າໂຄກນະ ບ່ອນນີ້ນະ ປ່າໂຄກແບບວ່າປ່າເກາະດອນນະ. ນີ້ເປັນດອນ ທາງນັ້ນກໍກົງກັນຂ້າມກໍເປັນສວນເນາະ ເຂົາເຈົ້າຢູ່ລະ. ຈະຖືກບໍ່ຖືກກໍມາເບິ່ງນຳກັນນີ້ລະພີ່ນ້ອງເອີຍ. ນີ້ ຖືກບໍ່? ໂອ້ ໂຕນີ້ຊິງລັນ ໂຕນີ້ຊິງລັນ ໂຕນີ້ບໍ່ລັນ ໂຕນີ້ບໍ່ລັນພີ່ນ້ອງເອີຍ. ນີ້ ມີໂຕເຊີຍ ນີ້ໆໆໆ ໜຶ່ງແຕ້ມ ມາແລ້ວ ມາແລ້ວ. ນີ້ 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 ມັນຊິເຫຼືອບໍ່ພີ່ນ້ອງ? ໂອ້ ເບິ່ງ ເບິ່ງ ຂໍອະນຸຍາດເບິ່ງກ່ອນ ເຈົ້າກໍໄດ້. ຢ່າຕິງຫຼາຍ ຢ່າຕິງຫຼາຍ ເບິ່ງ ຂໍອະນຸຍາດເບິ່ງກ່ອນ ໂຕຜູ້ຫຼືໂຕແມ່? ໂອ້ ພີ່ນ້ອງ ໂອ້ ໂຕຜູ້ນີ້ນະ ໂອ້ ບັກອ້ວນໆເວີຍ ໂຕຜູ້ນີ້ນະ. ໂອ້ ຢູ່ຫັ້ນກໍໂຕໜຶ່ງ ນີ້ ສອງແຕ້ມ ສອງແຕ້ມ. ໂອ້ ດັກນົກ ດັກນົກຍາມນີ້ກໍນີ້ ດັກນົກຂຸ້ມຍາມນີ້ກໍພີ່ນ້ອງ. ນີ້ ອັນນີ້ນະແມ່ນມາ ໂອ້ ໂຕນີ້ນະ ມັນສອງອັນຊ້ອນກັນຢູ່ນີ້ ຕຳກັນ ແລ້ວກໍມັນກ່ຽວກັນເລີຍພີ່ນ້ອງເອີຍ. ອັນນີ້ກໍໂຕຜູ້ພີ່ນ້ອງ ອັນນີ້ໃສ່ສອງລາງຊ້ອນເດ້ນີ້ ເດ້ ໃສ່ຫົກລາງພີ່ນ້ອງເອີຍ. ນີ້ສອງແຕ້ມ ຂໍອະນຸຍາດເກັບກ່ອນພີ່ນ້ອງ. ນີ້ ກໍຢ່າວ່າເດີ ຄັນບໍ່ມີນົກ. ໂອ້ ລາງນີ້ກໍລັນ ນີ້ ໄປ ນີ້ ມາຄາຢູ່ພີ້ພີ່ນ້ອງ ເກາະນ້ຳ ປາ ສາມແຕ້ມພີ່ນ້ອງ ໂຕຜູ້ໝົດ. ໂອ້ ມີໂຕໃຫ້ດູ ມີໂຕໃຫ້ຜູ້ຊົມໄດ້ຊົມຢູ່ພີ່ນ້ອງເອີຍ. ກໍຖືວ່າເຂົ້າເນາະ ເຂົ້າ ເຂົ້າ ສະແດງວ່າເຂົ້າເດີ. ນີ້ ໄປເບິ່ງລາງນີ້ກ່ອນ. ໂອ້ ລາງນີ້ບໍ່ເຂົ້ານີ້ ສະແດງວ່າຖືກສາມລາງ ບໍ່ຖືກສາມລາງ ເອົາມາຫົກລາງພີ່ນ້ອງ. ໂອ້ ໄດ້ຜົນນີ້ ປາໂຄກແບບນີ້ ນົກຂຸ້ມ ນົກຂຸ້ມຢູ່ດີເນາະ ແບບນີ້ນະ ພີ່ນ້ອງເອີຍ. ມາຕິດສາມລາງເຊີຍ. ເອີຍ ຂໍອະນຸຍາດເກັບກ່ອນບາດນີ້ນະ. ນີ້ ນີ້ ບໍ່ເອົາຖົງ ບໍ່ເອົາໄຕມາເລີຍພີ່ນ້ອງເອີຍ ຈະໄດ້ເກັບໄປປົດຢູ່ເຮືອນເອົາເດີພີ່ນ້ອງເດີ. ໝານຢູ່ ໝານຢູ່. ນີ້ ນີ້ ໝານຢູ່ ສາມຕົວ. ເອີ ໂອ້ຍ ພີ່ນ້ອງ ບໍ່ເອົາຖົງມາ ບໍ່ມີບ່ອນໃສ່. ເອົາ ພີ່ນ້ອງ ແນະນຳໃຫ້ເດີພີ່ນ້ອງເອີຍ. ກໍທີ່ວ່າບ່ອນໃດຍັງມີນົກຂຸ້ມນະ ໄປຕໍ່ເຂົ້າຢູ່ເນາະ. ອັນນີ້ກໍຍັງທີ່ວ່າແນະນຳໃຫ້ພີ່ນ້ອງຫັ້ນລະ ມັນກໍແນວທີ່ວ່າມັນໄດ້ ມັນດີ ມັນຖືກຫັ້ນລະ ຈຶ່ງວ່າບອກໃຫ້ເນາະ. ນີ້ ພີ່ນ້ອງ ນີ້ ກໍທີ່ວ່າສຸດຍອດນີ້ ສາມໂຕນີ້. ເອົາ ໄປເກັບໂຕນັ້ນກ່ອນພີ່ນ້ອງ. ເຄື່ອງສຽງ ຊິອອກບໍ່? ກ່ຽວຫຍ້າ. ກ່ຽວຫຍ້າໝົດພີ່ນ້ອງ. ໂອ້ ອັນນີ້ສອງອັນກ່ຽວໃສ່ກັນນີ້. ພີ່ນ້ອງ ພີ່ນ້ອງຈະໄປປົດຢູ່ເຮືອນເອົາ ພີ່ນ້ອງເອີຍ. ນີ້ ມັນກ່ຽວໃສ່ກັນໝົດນີ້ ນີ້ ອໍ ກ່ຽວໝົດນ້ອງ ໄດ້ລະ. ເອົາ ພີ່ນ້ອງ ບ່າວຈັນກໍຈະເກັບນົກແລ້ວກໍຈະກັບແລ້ວເດີ. ນີ້ ຢູ່ນີ້ໜຶ່ງຕົວເດີ ຢູ່ຫັ້ນສອງໂຕພີ່ນ້ອງ. ນີ້ ກໍທີ່ວ່າກໍໝານພີ່ນ້ອງເນາະ. ກໍຮອບນີ້ນະ ເຂົ້າເປັນສາມແຕ້ມ ເປັນຕົວຜູ້ໝົດພີ່ນ້ອງ ຄ້າງຂາວໝົດເນາະ. ເອົາ ຂໍຂອບອົກຂອບໃຈພີ່ນ້ອງ. ອັນນີ້ກໍຖ້າວ່າບ່ອນໃດຍັງມີນົກຂຸ້ມ ບ່ອນສະຖານທີ່ແຫ່ງຫົນໃດ ຫຼືວ່າຢູ່ບ່ອນໃດກໍແລ້ວແຕ່ເນາະ ຖ້າມີນົກຂຸ້ມຍັງຕໍ່ເຂົ້າຢູ່ເດີ. ນີ້ ຕໍ່ດ້ວຍເຄື່ອງສຽງນີ້ແຫຼະພີ່ນ້ອງ. ນີ້ ຕໍ່ດ້ວຍເຄື່ອງສຽງ ກໍຍັງເຂົ້າຢູ່ສາມແຕ້ມເນາະ. ເອົາມາຫົກແຕ້ມ ເອົາມາຫົກລາງ ເຂົ້າສາມ ແລ້ວກໍ ບໍ່ເຂົ້າສາມເນາະພີ່ນ້ອງນີ້. ເບິ່ງແມ ອັນນີ້ນະມັນຖືກຊ້ອນເລີຍ ບ່າວຈັນໃສ່ຢູ່ຫັ້ນນະ ມັນຊ້ອນກັນ ແລ້ວກໍມັນຖືກຊ້ອນເລີຍ. ເອົາ ຂໍຂອບອົກຂອບໃຈເນາະພີ່ນ້ອງເນາະ ກໍທີ່ເຂົ້າມາຕິດຕາມຮັບຊົມ. ຖ້າວ່າຄລິບນີ້ເປັນປະໂຫຍດ ກໍຝາກໄລຝາກແຊໃຫ້ບ່າວຈັນແດ່ເນາະ. ບ່າວຈັນກໍຈະກັບເຮືອນກ່ອນເດີ ບັດນີ້ເດີ ພີ່ນ້ອງເອີຍ. ກໍຈະເອົານົກນີ້ໄປປົດຢູ່ເຮືອນກ່ອນ ເພາະວ່າບໍ່ໄດ້ເອົາຖົງເອົາຫຍັງມານຳ ມາແຕ່ເຄື່ອງສຽງ ແລ້ວກໍກັບມັນນະ ນີ້ ສິ່ງດັກນົກນີ້ລະເອົາມາຫັ້ນນະ ບໍ່ໄດ້ເອົາຫຍັງມາພີ່ນ້ອງເອີຍ. ກໍຄິດວ່າມາລອງເບິ່ງໃຫ້ພີ່ໃຫ້ນ້ອງນະ ມາເປັນແນວທາງໃຫ້ເບິ່ງຫັ້ນລະເນາະ. ຄັນວ່າໝານກໍແນະນຳໃຫ້ໄປດັກໄດ້ເດີພີ່ນ້ອງເດີ ໄປດັກໄດ້. ສະຖານທີ່ກໍເປັນສະຖານທີ່ບ່ອນປ່າໂຄກເນາະ ປ່າໂຄກ ແລ້ວກໍບ່ອນບ່າວຈັນເຄີຍມາດັກນົກຫັ້ນນະ ໃສ່ນ້ອງນົກກັບນົກຫັ້ນລະເນາະພີ່ນ້ອງເນາະ. ກໍຖືວ່າໝານຢູ່ພີ່ນ້ອງ ບາດໜ້າຈຶ່ງຈະມາດັກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຕື່ມອີກ. ສຳລັບຄລິບນີ້ກໍອຳລາພາຈາກໄປກ່ອນພີ່ນ້ອງເນາະ ກໍກັບເຮືອນກ່ອນ. ພົບກັນໃນໂອກາດໜ້າ ຫຼື ຄລິບໜ້າ. ສຳລັບຄລິບນີ້ ບາຍບາຍພີ່ນ້ອງ.